ທັກທາຍສະບາຍດີທຸກຄົນ ພໍ້ກັນຄືເກົ່າກັບຊ່ອງຄອມມີລູກຊາວນາ. ມາມື້ນີ້ກໍໄດ້ຮັບຂ່າວດີຈາກເອື້ອຍນ້ຳທິບກັບອ້າຍລູທາງ USA ອີກແລ້ວທຸກຄົນ. ເພິ່ນຊື້ແນວຢູ່ແນວກິນໃຫ້ເນາະ ສົ້ມຜັກນີ້ສອງຖົງ ໝາກເຂືອກະສອງຖົງເນາະ. ອັນນີ້ໝົກໄກ່ ໝົກໄກ່ນີ້ລວມທັງເບິດນີ້ມີຫົກຖົງ ແລ້ວກະຫົວຫອຍ ຫົວຫອຍນີ້ ສອງ ສີ່ ຫ້າ ຫົກ ເຈັດຖົງເນາະ ຫົວຫອຍເຈັດຖົງ. ບາດນີ້ເອື້ອຍເພິ່ນມາແບ່ງປັນໃຫ້ລູກສາວເພິ່ນເນາະ ນາງຂາດີນະ ມີໝາກເຂືອຖົງໜຶ່ງ ໝົກໄກ່ສອງໝົກ ແລ້ວກະຫົວຫອຍສອງຖົງ. ສ່ວນທີ່ເຫຼືອເພິ່ນວ່າໄວ້ໃຫ້ເຖົ້າແມ່ກັບແມ່ຄອມກິນເດີ ເພິ່ນວ່າ. ກະຈັດໄປຕາມເອື້ອຍວ່າເນາະທຸກຄົນ. ໝາກເຂືອກະພໍດີໄດ້ຜູ້ລະຖົງ. ຂອບບຸນຂອບຄຸນເອື້ອຍນ້ຳທິບກັບອ້າຍລູທາງ USA ຫຼາຍໆເດີ ທີ່ຊື້ແນວຢູ່ແນວກິນໃຫ້. ແມ່ຄອມກະບໍ່ໄດ້ຢູ່ເຮືອນມື້ວານນີ້ເນາະ ຄາໄປຮັບຈ້າງດຳນາ. ເອື້ອຍເພິ່ນສັ່ງແນວກິນໃຫ້ ກະອັນພໍ່ຄອມໄປລັດເອົາ ເພື່ອມາວານນີ້ຈົນມືດ ກາຍຊະຖ້ຳຖັງໂປ່ງນະ ຈົນວ່າບໍ່ເຫັນຮຸ່ງ ເພາະວ່າໄປແລ້ວເຈີນາແຂງເນາະ ນາແຂງບັດດຳບໍ່ແລ້ວໄຮ່ ເພິ່ນກະຊິປະໄວ້ດຳມື້ອື່ນ ເພິ່ນແຮ່ງຊິແຂງກວ່າເກົ່າ. ກະເລີຍເມົາຈົນວ່າແລ້ວ ຈົນວ່າມືດເນາະ. ຂອບບຸນຂອບຄຸນເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍກັບອ້າຍສຸຂະພາບແຂງແຮງ ເຮັງໆ ລວຍໆ ຄ້າຂາຍປະກັນໄພ ລູກຄ້າຫຼາຍໆເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ. ນີ້ແຫຼະບັນຍາກາດບ້ານແມ່ຄອມກະໄດ້ ຝົນຕົກນີ້ເຂົ້າທິດປາຍແລ້ວເນາະ ເລີ່ມແຕ່ວັນສຸກທີ່ແລ້ວມາ ມື້ນີ້ຈົນຮອດວັນຈັນແລ້ວໄດ໋ນີ້ ເພາະວ່າເອື້ອຍສັ່ງແນວກິນໃຫ້ກະຕັ້ງແຕ່ວັນອາທິດເນາະ ຫາກະຊິໄດ້ເປີດກ້ອງ ເພາະວ່າແມ່ຄອມໄປຮັບຈ້າງດຳນາ ກະບໍ່ໄດ້ຖ່າຍຄລິບລົງຊ່ອງເນາະ ເພາະວ່າເຮົາໄປຮັບຈ້າງ ເຂົາເຈົ້າຊິໄປງົມແຕ່ນຳໂທລະສັບ ໄປງົມແຕ່ຖ່າຍຄລິບນີ້ກະຢ້ານເຈົ້າຂອງນາເພິ່ນຮ້າຍແຫຼະເນາະພີ່ນ້ອງ ກະເລີຍປະໂທລະສັບໄວ້ຢູ່ເຮືອນ. ໄປຕັ້ງແຕ່ 7 ໂມງ ເລີ່ມຍ່າງອອກແຕ່ເຮືອນນີ້ 7 ໂມງເນາະ ເພື່ອໄປຮອດທົ່ງນາກະ 8 ໂມງ. ບາດນີ້ຍາມມື້ແລງກະເພື່ອມາກະບາງມື້ກະຕຳໂປ່ງ ຄືມື້ວານນີ້ກະຈົນມືດເນາະ ເລີຍຕຳໂປ່ງອີກວານນີ້ກະໄດ້. ຕອນນີ້ກະໂທໃຫ້ນາງຄາດີ ລູກສາວເອື້ອຍທິບມາເອົາເນາະ ໂທເນາະຫານາງເກດແມ່ຂອງເພິ່ນນັ້ນແຫຼະ ວ່າໂດຍ ເອື້ອຍກະຍັງບໍ່ທັນເຫັນເດ້ ແມ່ຄອມກະຊິປະໄວ້ໃນເຮືອນນີ້ ໃສ່ຕູ້ເຢັນໄວ້ເນາະ ເວລາເຂົາເຈົ້າມາແລ້ວກະມາຕອນໃດກະເຂົາເຈົ້າເອົາເມືອເລີຍ ເພາະວ່າແມ່ຄອມກະຊິໄປຮັບຈ້າງດຳນາຄືເກົ່າ ມື້ນີ້ຊິບໍ່ໄດ້ຢູ່ເຮືອນເນາະ ພໍໄດ້ເງິນເສຍຄ່າຟືນຄ່າໄຟ ຊື້ເຂົ້າຕົ້ມຂະໜົມໃຫ້ລູກກິນນີ້ແຫຼະພີ່ນ້ອງເອີຍ. ຊື້ແນວຢູ່ແນວກິນຈຸນເຈືອຄອບຄົວນີ້ກະບໍ່ຫຼາຍດອກ ຄ່າແຮງງານກະມື້ໜຶ່ງ 200 ບາດ ເປັນເງິນກີບກະປະມານ 130,000 ເນາະ 100,000 ກັບ 30 ພັນ. ເອົາ ເວົ້າແລ້ວກະຊິກຽມເຄື່ອງໄປອັນຮັບຈ້າງກ່ອນເດີທຸກຄົນ. ບາດນີ້ກະຊິໄດ້ຈົບຄລິບໄວ້ສ່ຳນີ້ເນາະ ສັ້ນໆ 3 ນາທີ 4 ນາທີ ກະວ່າກັນໄປຕາມເລື່ອງ ເພາະວ່າຊິໄດ້ກຽມຕົວໄປຮັບຈ້າງດຳນາແລ້ວມື້ນີ້ ທັງດຳນາທັງຫຼົກກ້າເນາະ ເອົາ ທັງດຳນາທັງຫຼົກກ້າ ວັນລະ 200 ວ່າຊັ້ນ. ຍາມມື້ເຊົ້າດຳ ຍາມມື້ແລງຫຼົກ. ເອົາ ພົບພໍ້ກັນຄລິບໜ້າທຸກຄົນ. ສຳລັບຄລິບນີ້ ລາພີ່ລານ້ອງ ລາເອື້ອຍລາອ້າຍໄວ້ສ່ຳນີ້ເດີ. ສຳບາຍດີ.